ສະບາຍດີ ສະບາຍດີ FC ພະເຄື່ອງປະເທດລາວເດີເຈົ້າເດີ. ມື້ນີ້ແອດມີຫຼຽນງາມໆມາແບ່ງປັນ ແລ້ວກະມານຳສະເໜີທຸກທ່ານເດີເຈົ້າເດີ. ນີ້ຄືຫຼຽນຍາປູກຳມະຖານປອນ ຄ່ອມວົງສາເນາະ ລຸ້ນແມ່ເງິນແມ່ຄຳເນາະເຈົ້າເດີ. ນີ້ເປັນເນື້ອເງິນເນາະເຈົ້າ ເນື້ອເງິນລົງຢາຂຽວໜຽວສັບ ລົງຢາສະບົງສົ້ມເນາະເຈົ້າ. ບອກເລີຍວ່າລຸ້ນນີ້ສ້າງໜ້ອຍແຮງເນາະ ແລະກະຫາຍາກ ນິຍົມສຸດເລີຍເຈົ້າ ຂອງຫຼຽນປູກຳມະຖານປອນລຸ້ນນີ້. ດຽວເຮົາມາລົງກ້ອງນຳກັນວ່າຫຼຽນນີ້ຈະງາມສ່ຳໃດເຈົ້າ. ນີ້ ຫຼຽນເນື້ອເງິນເຈົ້າ. ໂອ້ໂຫ ລົງຢາສະບົງສົ້ມນະເຈົ້າ. ດ້ານຂ້າງຈະເປັນພະຍານາກ. ຖືວ່າຫຼຽນລຸ້ນນີ້ອອກແບບໄດ້ງົດງາມຫຼາຍເຈົ້າ ລົງຢາຂຽວໜຽວສັບ. ຫາຍາກເຈົ້າ ຫຼຽນລຸ້ນນີ້ ບໍ່ມີຜູ້ໃດອອກເນາະ ປັດຈຸບັນນີ້ເນາະ. ເລກກຳກັບເບີ 50 ເດີ ຫຼຽນນີ້. ນີ້ຄືຍັນປະຈຳໂຕຂອງປູກຳມະຖານປອນນະເຈົ້າ. ຍາປູກຳມະຖານປອນ ລຸ້ນແມ່ເງິນແມ່ຄຳເນາະເຈົ້າ ພ.ສ. 2564. ໂອ້ໂຫ ບອກເລີຍວ່າສຸດໆເຈົ້າ ຫຼຽນນີ້. ອັນນີ້ແອດລຽມຂອບພ້ອມຫ້ອຍເລີຍເດີເຈົ້າເດີ ເປັນຂອບທອງຈັບເພັດພ້ອມຫ້ອຍເລີຍເຈົ້າ. ທ່ານໃດສົນໃຈຢາກບູຊາຫຼຽນນີ້ເນາະ ທັກຂໍ້ຄວາມເພຈ ຫຼືວ່າທັກເຂົ້າເບີວັອດແອັບໄດ້ເນາະ. ຫຼຽນທີ່ສ້າງໜ້ອຍຫາຍາກ ປັດຈຸບັນນີ້ຫາຍາກສຸດເຈົ້າ ຫຼຽນປູກຳມະຖານປອນ. ຝາກໄວ້ກໍແລ້ວກັນ ອີກໜຶ່ງຫຼຽນ ທ່ານໃດສົນໃຈທັກມາເລີຍເຈົ້າ.